ອອກມາແລ້ວ ສາວດີກັບພີ່ທຳ ຕອນນີ້ກຳລັງມືຍາວພີ່ນ້ອງ ເລັບຍາວ ເລັບຍາວ ໄວ້ກ່ອນ ເພິ່ນພະຍາຍາມອົມຢູ່ແຫຼະ. ນີ້ແຫຼະພີ່ນ້ອງ ອັນນີ້ຄືໂສມໜ້າຂອງລູກເຄິ່ງໄທລາວເນາະ ລູກເຄິ່ງໄທລາວກະເພີ່ມມາອີກແລ້ວໜຶ່ງຄົນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍສະແດງຄວາມຍິນດີກັບພໍ່ແມ່ມືໃໝ່ປ້າຍແດງເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຕອນເກືອບທ່ຽງແລ້ວເນາະພີ່ນ້ອງ ນະຕອນນີ້ກໍເປັນເວລາ 11 ໂມງແລ້ວພີ່ນ້ອງຈ໋າ. ສາວຫຼ້າກໍຊວນກັນກັບເອື້ອຍ ມື້ນີ້ຊິພາກັນກິນຫຍັງນໍວ່າຊັ້ນ ພາກັນຄິດເມນູເນາະ. ສາວຫຼ້າກໍເລີຍຄິດວ່າຊິພາກັນໄປຊື້ກ໋ວຍຈັບ ຫຼືວ່າເຂົ້າປຽກຕົ້ມມາຕົ້ມເນາະພີ່ນ້ອງ. ທາງເອື້ອຍກໍບອກວ່າ ເອີ ແລ້ວແຕ່ວ່າຊັ້ນ. ມື້ວານນີ້ກໍພາກັນກິນໝູກະທະພີ່ນ້ອງຈ໋າ ບອກເລີຍວ່າພາກັນແຊບ ພາກັນອີ່ມຂະໜາດເລີຍເນາະພີ່ນ້ອງ. ສາວຫຼ້າກໍເຂົ້າໄປຮັບເອື້ອຍມາເນາະ ທາງເອື້ອຍເພິ່ນກໍຊື້ໝູສະໄລ ຊື້ໝູຊິ້ນ ຊື້ໄກ່ ມາແຕ່ຝັ່ງໄທພຸ້ນແຫຼະພີ່ນ້ອງ. ມີໂອກາດແລ້ວກໍຢູ່ກັນພ້ອມໜ້າພ້ອມຕາ ກໍພາກັນເຮັດໝູກະທະກິນເນາະ ມື້ວານນີ້ ບອກເລີຍວ່າແຊບຄັກເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວທີ່ໜ້າຍິນດີມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງເນາະ ກ່ຽວກັບໄທລາວເຮົານີ້ແຫຼະພີ່ນ້ອງຈ໋າ. ຄືຊິໜີບໍ່ພົ້ນຄຳວ່າໄທລາວເນາະພີ່ນ້ອງ. ສາວຫຼ້າເຫັນຄວາມສຳພັນທີ່ດີຂອງໄທກັບລາວນີ້ ບອກເລີຍວ່າແຕ່ລະເລື່ອງແຕ່ລະລາວ ສາວຫຼ້າຢາກເອົາມານຳສະເໜີຕໍ່ພີ່ນ້ອງເນາະ. ສາວຫຼ້າຢາກໃຫ້ໄທກັບລາວແບບຮັກໝັ້ນກົມກຽວ ມີແຕ່ມິດຕະພາບທີ່ດີແບບນີ້ໄປຕະຫຼອດເນາະພີ່ນ້ອງເນາະ. ບໍ່ວ່າຊິເປັນດ້ານໃດກໍຕາມນະພີ່ນ້ອງ ກ່ຽວກັບລາວໄທນີ້ ບອກເລີຍທຸກມື້ນີ້ມີແຕ່ຄຳວ່າມິດຕະພາບເນາະພີ່ນ້ອງເນາະ ມີແຕ່ຄຳວ່າຄວາມດີຕໍ່ກັນຫັ້ນນະພີ່ນ້ອງ. ຢ່າງສາວຫຼ້າຊິມານຳສະເໜີມື້ນີ້ກໍກ່ຽວກັບຄູ່ຮັກໄທລາວເນາະພີ່ນ້ອງເນາະ. ທຸກມື້ນີ້ກໍບອກເລີຍ ການໄປມາຫາສູ່ລະຫວ່າງໄທກັບລາວນີ້ກໍຄ່ອນຂ້າງທີ່ສະດວກສະບາຍເນາະພີ່ນ້ອງເນາະ. ຄົນລາວກໍນິຍົມເຂົ້າໄປທ່ຽວຢູ່ຝັ່ງໄທ ນິຍົມເຂົ້າໄປເຮັດງານຢູ່ປະເທດໄທເນາະ. ທາງຄົນໄທກໍນິຍົມເຂົ້າມາທ່ຽວລາວນະພີ່ນ້ອງ ໃຊ້ຄຳວ່າບ້ານພີ່ເມືອງນ້ອງເນາະ. ປະເທດໄທກໍແຄ່ປາກຊອຍ ປະເທດລາວກໍແຄ່ປາກຊອຍເນາະພີ່ນ້ອງເນາະ. ການໄປມາຫາສູ່ຂອງເຮົານີ້ຄ່ອນຂ້າງສະດວກສະບາຍຂຶ້ນເນາະພີ່ນ້ອງເນາະ. ຢ່າງເຊັ່ນ ກ່ຽວກັບຄູ່ຮັກໄທລາວນີ້ແຫຼະພີ່ນ້ອງ. ທຸກມື້ນີ້ສາວຫຼ້າເຫັນເພີ່ມຂຶ້ນມາຫຼາຍຄູ່ເນາະພີ່ນ້ອງເນາະ ໃຊ້ຄຳວ່າຫຼາຍແຮງ ຄຳວ່າຄູ່ຮັກໄທລາວເນາະ. ຢ່າງເຊັ່ນຢູ່ບ້ານສາວຫຼ້າເອງນີ້ກະມີຫຼາຍຄົນເນາະພີ່ນ້ອງ ທີ່ໄດ້ເຂີຍໄທເນາະພີ່ນ້ອງເນາະ. ໃນວົງເຄືອຍາດຂອງສາວຫຼ້ານີ້ກໍບອກເລີຍວ່າມີເປັນສິບເນາະພີ່ນ້ອງ ທີ່ເປັນເຂີຍໄທນະພີ່ນ້ອງ ແລ້ວກະມີລູກເຄິ່ງໄທລາວເພີ່ມຂຶ້ນມາຫຼາຍແຮງເນາະພີ່ນ້ອງເນາະ. ຢ່າງຢູ່ໃນຄອບຄົວຂອງສາວຫຼ້າເອງນີ້ກໍມີລູກເຄິ່ງໄທລາວກັນໜຶ່ງຄົນ ກໍຄືຫຼານສາວຫັ້ນແຫຼະ. ແລ້ວກໍຢູ່ໃນເຄືອຍາດນີ້ບອກເລີຍວ່າໃຊ້ຄຳວ່າເປັນສິບເນາະພີ່ນ້ອງເນາະ. ຄວາມສຳພັນໄທລາວນັບມື້ນັບຊິເປັນບ້ານພີ່ເມືອງ ນັບມື້ນັບຊິເປັນຄຳວ່າຍາດພີ່ນ້ອງເນາະພີ່ນ້ອງ. ເໜືອກວ່າຄຳວ່າບ້ານພີ່ເມືອງນ້ອງ ກໍຄືຄອບຄົວດຽວກັນເນາະພີ່ນ້ອງເນາະ. ຢ່າງຄລິບທີ່ສາວຫຼ້າຊິມານຳສະເໜີຄລິບມື້ນີ້ ກໍເປັນຄລິບຂອງຄູ່ຮັກໄທລາວເນາະພີ່ນ້ອງ. ສາວຫຼ້າກໍຕິດຕາມຜົນງານຂອງເພິ່ນມາໂດຍຕະຫຼອດຫັ້ນນະພີ່ນ້ອງ ຕັ້ງແຕ່ເພິ່ນເລີ່ມເຮັດຄລິບໃໝ່ໆເນາະພີ່ນ້ອງ ຈົນທຸກມື້ນີ້ເພິ່ນກໍໄດ້ສ້າງຄອບຄົວກັບໜຸ່ມໄທເນາະ. ຢ່າງເຊັ່ນລ່າສຸດເນາະພີ່ນ້ອງ ທາງນ້ອງເພິ່ນກໍໄດ້ຄອດບຸດເນາະພີ່ນ້ອງ ກໍຄືວ່າມີລູກຄົນແລກ ກໍເປັນລູກເຄິ່ງໄທລາວເນາະພີ່ນ້ອງເນາະ. ກໍຄືຊິໜີບໍ່ພົ້ນນ້ອງດີມເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດນຳຄລິບຂອງນ້ອງດີມສາວລາວ 18 ມານຳສະເໜີເນາະພີ່ນ້ອງ ເພາະວ່າເປັນຄູ່ທີ່ໜ້າຮັກແຮງນະພີ່ນ້ອງ. ພໍສ້າງຄອບຄົວກັນແລ້ວກໍແປັບດຽວກໍມີທາຍາດຕົວນ້ອຍເນາະພີ່ນ້ອງ ກໍຄືນ້ອງທີມເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍອະນຸຍາດນ້ອງດີມເດີ ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະພີ່ນ້ອງ. ສາວຫຼ້າເຫັນແລ້ວ ແລ້ວກໍເອັນດູເນາະພີ່ນ້ອງເນາະ. ຄູ່ຮັກໄທລາວກໍບອກເລີຍ ແຕ່ລະຄົນກໍໃຊ້ຄຳວ່າມີແຕ່ຄູ່ທີ່ໝັ້ນຄົງຕໍ່ກັນ ແລ້ວກໍໃຊ້ຄຳວ່າມີແຕ່ຄູ່ທີ່ເປັນຕາຮັກເນາະພີ່ນ້ອງເນາະ. ຢ່າງເຊັ່ນຄູ່ຂອງນ້ອງດີມ ແລ້ວກໍພີ່ຖຳນີ້ແຫຼະພີ່ນ້ອງ. ສາວຫຼ້າກໍເຄີຍນຳສະເໜີຄລິບຂອງນ້ອງໄປຕອນທີ່ນ້ອງຜູກຂໍ້ໄມ້ຂໍ້ມືນະພີ່ນ້ອງ. ຈົນຮອດທຸກມື້ນີ້ນ້ອງກໍມີທາຍາດໂຕນ້ອຍແລ້ວ ມີນ້ອງໂຕນ້ອຍໆອອກມາແບບວ່າເປັນຕາຮັກເປັນຕາແພງຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເລີຍເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດເດີ ຂໍອະນຸຍາດນຳສະເໜີຄລິບດີໆນີ້ຕໍ່ເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ຖ້າຢາກຮູ້ວ່າພໍ່ແມ່ຮັກເຮົາສ່ຳໃດເນາະພີ່ນ້ອງ ກະຊິມາຮູ້ມື້ທີ່ເຮົາຊິເປັນແມ່ຄົນນີ້ແຫຼະຈ້າ. ຫຼາຍໆຄົນກະຖາມສາວດີມເຂົ້າມາວ່າ ສາວດີມເຈົ້າຄອດທຳມະຊາດ ຫຼືວ່າຜ່າຄອດ? ສາວດີມຄອດທຳມະຊາດເດີຈ້າທຸກຄົນ. ສາວດີມເຈັບທ້ອງຕັ້ງແຕ່ 2 ທຸ່ມເນາະ 8 ໂມງແລງ ຈົນຮອດຕີ 1 ເນາະ ພາກັນໄປໂລງບານຫັ້ນນະ. ເຂົ້າມາແຕ່ຕົວເມືອງບຸລີລັມກະປະມານ ຮອດໂລງບານປະມານຕີ 2 ນີ້ແຫຼະພີ່ນ້ອງ ເພາະວ່າຕອນນັ້ນນະ ຖ້າໃຫ້ມັນເຈັບ 5 ນາທີ 10 ນາທີ ຖີ່ໆ ເຮົາຈັ່ງມາເນາະຈ້າທຸກຄົນ. ມາຮອດໂລງບານບຸລີລັມ ພໍດີປາກມົດລູກເປີດນະ 2 ເຊັນເນາະ. ພະຍາບານບອກວ່າບໍ່ເກີນ 8 ຊົ່ວໂມງໄດ້ຄອດແນ່ນອນ ເພາະວ່າມົດລູກບາງແລ້ວເນາະ. ຫຼັງຈາກນັ້ນຜ່ານໄປພີ່ນ້ອງ 6 ໂມງ 19 ນາທີເນາະ ສາວດີມກະຄອດນ້ອງພີມອອກມາເນາະ. ຫຼັງຈາກອອກຈາກຫ້ອງຄອດກະ ນ້ອງພີມຍັງຢູ່ໃນຫ້ອງປະຖົມພະຍາບານຢູ່ ເພາະວ່າຕອນແລກນະວ່ານ້ອງພີມນະຫາຍໃຈແຮງ ສາວດີມກະຕົກໃຈເນາະ ຢ້ານລູກເປັນໂລກຫົວໃຈນັ້ນໂນ່ນນີ້ເນາະທຸກຄົນ. ຫຼັງຈາກນັ້ນກະອອກມາຈາກຫ້ອງຄອດເນາະ ນ້ຳຕາໄຫຼພີ່ນ້ອງ ໂທຫາແມ່ໃຫຍ່ເຫຼືອງ. ຕອນທີແລກວ່າຊິໄປຮັບແມ່ໃຫຍ່ເຫຼືອງ ແຕ່ວ່າເຈັບທ້ອງກ່ອນເນາະ ກະເລີຍບໍ່ທັນໄດ້ໄປຮັບມາ. ມາເບິ່ງອາຫານມື້ແລກເນາະພີ່ນ້ອງ ຢູ່ໂລງບານ. ຕອນນີ້ກະມາຮອດຫ້ອງພິເສດຮຽບຮ້ອຍແລ້ວເນາະຈ້າທຸກຄົນ. ຫ້ອງພິເສດທີ່ເຮົາຈອງໄວ້ຫັ້ນແຫຼະພີ່ນ້ອງ ຈອງຕັ້ງແຕ່ມື້ທີ່ເຮົາມາບອກຫັ້ນເນາະ ທີ່ເຮົາເຈັບທ້ອງມາ ເຮົາກະແຈ້ງເລີຍວ່າຖ້າຢາກໄດ້ຫ້ອງພິເສດເນາະ ກະຊິມີໝາກຫຸ່ງແດ່ເນາະຈ້າ ມີແກງມັດສະໝັ້ນໄກ່ ແລ້ວກະສອງສາມຢ່າງນີ້ເນາະຈ້າ ເຂົາເຈົ້າເອົາມາໃຫ້ເນາະຈ້າທຸກຄົນ. ນີ້ມີຍຳແດ່ ຍຳໄກ່ໃສ່ໄຂ່ເນາະຈ້າ. ຄວາມຮູ້ສຶກພີ່ນ້ອງ ມັນເປັນຄວາມຮູ້ສຶກທີ່ວ່າ ເມື່ອເຫັນໜ້າລູກແລ້ວນ້ຳຕາໄຫຼເນາະ. ຄວາມເຈັບມັນກະ ຈາກທີ່ເຈັບໆ ພີ່ນ້ອງ ສາວດີມກະບໍ່ເຄີຍຄິດວ່າເຈົ້າຂອງຊິທົນຄວາມເຈັບໄດ້ສ່ຳນີ້ເນາະ ແຕ່ວ່າເພື່ອລູກເນາະ ຄົນເປັນແມ່ກະຍອມເຮັດໄດ້ທຸກຢ່າງເນາະທຸກຄົນ. ເພາະວ່າຖ້າວ່າໃນລະຫວ່າງຄອດເນາະ ຖ້າວ່າລູກປ່ອນນີ້ກະຕ້ອງໄດ້ດູດເນາະ ພະຍາບານກະຊິແຈ້ງເພື່ອໃຫ້ເຮົາເຊັນນັ້ນໂນ່ນນີ້ເນາະ ຫຼືວ່າຖ້າເກີດຄອດບໍ່ໄດ້ ບໍ່ມີແຮງເບັ່ງ ມົດລູກເປີດແລ້ວ ກະຕ້ອງໄດ້ຜ່າຄອດອີກເນາະ. ສາວດີມກະໃສ່ໝົດແຮງ ໝົດເຫື່ອ ໝົດແຮງ ໝົດກຳລັງທີ່ມີພີ່ນ້ອງ ກະເລີຍສາມາດຄອດທຳມະຊາດໄດ້ໃນ 6 ໂມງ 19 ນາທີ ຕອນເຊົ້າວັນທີ 17 ເດີຈ້າ ນ້ຳໜັກ 2560 ກຣາມເນາະ. ຈາກນັ້ນກະພາກັນມາຢູ່ຫ້ອງພັກຟື້ນແລ້ວ ລໍລູກເນາະຈ້າ ຊິໄປຢ້ຽມລູກຕອນນັ້ນເນາະ ປະມານ 11 ໂມງ ເຂົາເຈົ້າຊິໄປຢ້ຽມລູກ ພີ່ທຳກະກິນ ສາວດີມກິນບໍ່ໝົດເນາະ ໃຫ້ເພິ່ນໄປຊື້ເພີ່ມມາກິນອີກນະຈ້າ. ເປັນຄຸນພໍ່ຄຸນແມ່ມືໃໝ່ທັງສອງຄົນພີ່ນ້ອງ ສາວດີມກັບພີ່ທຳກະລູກຄົນແລກເນາະຈ້າ ກະພາກັນຕື່ນເຕັ້ນ ບໍ່ຈັກຊິເຮັດຈັ່ງໃດພີ່ນ້ອງ ກະພາກັນຮຽນຮູ້ໄປນຳກັນນີ້ແຫຼະເນາະຈ້າ. ສາວດີມກະໂຊກດີທີ່ວ່າພີ່ທຳເນາະ ເພິ່ນກະເປັນທຸກຢ່າງໃຫ້ແຫຼະພີ່ນ້ອງເອີຍ ເພາະວ່າກະຢູ່ໃນເຮືອນກະບໍ່ມີຄົນຫຼາຍເດ້ເນາະ ມີເລື່ອງກະຍັງບໍ່ທັນມາເນາະ ວ່າຊິໄປເອົາພັດຄອດກ່ອນເນາະ ກະເລີຍໄດ້ນີ້ເບິ່ງກັນນີ້ແຫຼະພີ່ນ້ອງ. ຫຼັງຈາກນັ້ນເນາະ ພີ່ທຳໄປຢ້ຽມລູກ ເຂົາເຈົ້າວ່າ ບໍ່ຖ່າຍຮູບບໍ່ໄດ້ ລູກຊິໄດ້ອອກແລ້ວ ທຸກຢ່າງປົກກະຕິດີເນາະ ຫາຍໃຈກະປົກກະຕິແລ້ວ. ສາວດີມກະໂລ່ງໃຈແຮງທຸກຄົນ ທີ່ວ່າລູກເຮົາບໍ່ເປັນອີ່ຫຍັງເນາະ. ສາວດີມນະ ໂອ້ຍ ຄິດນຳພີ່ນ້ອງ ຕອນຢູ່ໃນທ້ອງກະດີ ອອກມາຊິເປັນຈັ່ງໃດເນາະ. ຈາກນັ້ນເນາະ ອັນນີ້ກະຊິເປັນແມ່ພີ່ທຳເນາະ ຍ່າສາວດີມນີ້ແຫຼະທຸກຄົນ ເພິ່ນກະ 70 ກວ່າແລ້ວເນາະ ເພິ່ນກະມາຫຼາຍຄົນຢູ່ ມາກັບຊຸມຍ່າ ຊຸມອານີ້ເນາະຈ້າ ແຕ່ວ່າເພິ່ນບໍ່ໄດ້ມານອນນຳດອກພີ່ນ້ອງ ຢູ່ເຮືອນເນາະ ເພາະວ່າໃນເຮືອນກະບໍ່ມີຄົນຢູ່ຫຼາຍເນາະ ນ້ອງເຄ້ກກະຢູ່ຄົນດຽວຫັ້ນນະ. ສາວດີມກະຊິໄດ້ຢູ່ກັບພີ່ທຳນີ້ແຫຼະພີ່ນ້ອງ ໂຊກດີທີ່ວ່າໄດ້ຄອດທຳມະຊາດເນາະ ຖ້າຜ່າຄອດນີ້ ມັນກະຕ້ອງຫຼາຍຄົນເນາະພີ່ນ້ອງເນາະ ມາໂຊມກັນນະ ເພື່ອຊິລຸກໄດ້ເນາະ ຄອດທຳມະຊາດກະຊິຟື້ນໂຕໄວແດ່ເນາະທຸກຄົນ. ກະຂອບຄຸນທຸກຄຳອວຍພອນເດີຈ້າ. ນີ້ແຫຼະພີ່ນ້ອງ ອັນນີ້ຄືໂສມໜ້າຂອງລູກເຄິ່ງໄທລາວເນາະ ລູກເຄິ່ງໄທລາວກະເພີ່ມມາອີກແລ້ວໜຶ່ງຄົນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍສະແດງຄວາມຍິນດີກັບພໍ່ແມ່ມືໃໝ່ປ້າຍແດງເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອວຍໄຊໃຫ້ພອນໃຫ້ນ້ອງມີສຸຂະພາບແຂງແຮງເນາະພີ່ນ້ອງ ຂໍໃຫ້ນ້ອງເຕີບໂຕມາໃນສັງຄົມທີ່ດີເນາະ ແລ້ວກະເປັນທີ່ຮັກຂອງສັງຄົມ ແລະ ທີ່ສຳຄັນເນາະພີ່ນ້ອງ ຂໍໃຫ້ເປັນເດັກຄຳຮູ້ຂອງພໍ່ຂອງແມ່ເນາະພີ່ນ້ອງເນາະ. ເຫັນແລ້ວກະໜ້າຕາແບບເປັນຕາຮັກແຮງນະພີ່ນ້ອງ ໜ້າຕາຈິ້ມລິ້ມເນາະພີ່ນ້ອງເນາະ. ສາວຫຼ້າກະຕ້ອງຂໍສະແດງຄວາມຍິນດີນຳເນາະພີ່ນ້ອງ. ສາວຫຼ້າກະຕິດຕາມຄູ່ນີ້ມາຕັ້ງແຕ່ຊ່ວງທີ່ເພິ່ນຜູກຂໍ້ໄມ້ຂໍ້ມືພຸ້ນແຫຼະພີ່ນ້ອງ ເພາະສາວຫຼ້າກະເຄີຍລົງຄລິບນ້ອງດີມໄປເນາະວ່າ ຂໍໃຫ້ນ້ອງມີຄົນນ້ອຍໄວໆເດີເນາະພີ່ນ້ອງ. ຜ່ານມາກະປະມານ 1 ປີເນາະພີ່ນ້ອງ ນ້ອງດີມກະໄດ້ທາຍາດຄົນນ້ອຍມາເຕີມເຕັມໃນຄຳວ່າຄູ່ຮັກເນາະພີ່ນ້ອງເນາະ. ບອກເລີຍວ່າສາວຫຼ້າເຂົ້າໃຈໃນຄວາມຕື່ນເຕັ້ນຂອງຄຳວ່າເປັນພໍ່ແມ່ມືໃໝ່ເນາະພີ່ນ້ອງ. ພາະວ່າສາວຫຼ້າກະເຄີຍຜ່ານຈຸດນັ້ນມາເນາະພີ່ນ້ອງເນາະ. ໃຊ້ຄຳວ່າຮູ້ວ່າຕົວເອງກຳລັງຊິມີລູກ ບອກເລີຍວ່າຕື່ນເຕັ້ນຫັ້ນນະພີ່ນ້ອງ. ເຝົ້າລໍເພື່ອຢາກເຫັນໜ້າຂອງລູກເນາະພີ່ນ້ອງເນາະ. ພໍເຫັນແລ້ວກໍບອກເລີຍວ່າຊາບຊຶ້ງຕຶງໃຈເນາະພີ່ນ້ອງເນາະ. ບອກເລີຍວ່າການທີ່ເຮົາອຸ້ມທ້ອງ 9 ເດືອນນີ້ຫະ ສຸດທີ່ຄຸ້ມເນາະພີ່ນ້ອງເນາະ. ຄືຢ່າງສາວຫຼ້າເຫັນພາບບັນຍາກາດຂອງນ້ອງດີມຫັ້ນແຫຼະ ເວລາເພິ່ນເຫັນໜ້າລູກເພິ່ນນະ ນ້ຳຕາເພິ່ນໄຫຼນະພີ່ນ້ອງ. ສາວຫຼ້າເຂົ້າໃຈໃນຈຸດນັ້ນເນາະພີ່ນ້ອງເນາະ. ຄຳວ່າເປັນພໍ່ແມ່ມືໃໝ່ນີ້ ບອກເລີຍວ່າຕື່ນເຕັ້ນຄັກຫຼາຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າເຫັນພາບບັນຍາກາດການມາເບິ່ງຂອງຍາດໆນະພີ່ນ້ອງ ວັດທະນະທຳກະຄ້າຍໆກັບປະເທດລາວເລີຍເນາະພີ່ນ້ອງເນາະ. ຄຳວ່າລາວກັບໄທນີ້ ຝັ່ງພາກອີສານນີ້ ບອກເລີຍວ່າແທບຊິເປັນອັນໜຶ່ງອັນດຽວກັບປະເທດລາວເລີຍກໍວ່າໄດ້ເນາະພີ່ນ້ອງ. ບໍ່ວ່າຊິເປັນການປາກການເວົ້າ ວັດທະນະທຳຕ່າງໆຫັ້ນນະພີ່ນ້ອງ. ຄືຢ່າງຢູ່ປະເທດລາວຄືກັນເດ້ ເວລາມີຄົນໄປຄອດລູກ ມີຄົນໄປເກີດລູກນີ້ ຊາວບ້ານ ຫຼືວ່າຍາດຕິພີ່ນ້ອງກໍຊິພາກັນມາເບິ່ງຫັ້ນນະ ມາເບິ່ງຄົນນ້ອຍເນາະພີ່ນ້ອງເນາະ. ໃຊ້ຄຳວ່າອົບອຸ່ນເດ້ພີ່ນ້ອງ. ສາວຫຼ້າເຫັນບັນຍາກາດກໍບອກເລີຍວ່າອົບອຸ່ນແຮງເນາະພີ່ນ້ອງເນາະ. ເຫັນບັນຍາກາດແບບນີ້ ບອກເລີຍວ່າເຫັນຄວາມສຳພັນນະພີ່ນ້ອງ. ຄຳວ່າລາວກັບໄທນະ ນອກເໜືອຈາກຄຳວ່າບ້ານພີ່ເມືອງນ້ອງ ກໍຄືຕໍ່ໄປຊິເປັນຄຳວ່າຄອບຄົວເນາະ. ເປັນຫຍັງຄືໃຊ້ຄຳວ່າຄອບຄົວ? ກໍຄືແບບນີ້ແຫຼະພີ່ນ້ອງ ເພາະວ່າຄົນລາວກໍໄປສ້າງຄອບຄົວຢູ່ປະເທດໄທເນາະພີ່ນ້ອງເນາະ. ກໍເກີດລູກເກີດຫຼານມາກໍມີແຕ່ຄຳວ່າຄອບຄົວທີ່ໃຫຍ່ຂຶ້ນນະພີ່ນ້ອງ. ຄຳວ່າລູກເຄິ່ງໄທລາວເພີ່ມຂຶ້ນເນາະພີ່ນ້ອງເນາະ. ຄືຢ່າງນ້ອງດີມນີ້ກໍ ນ້ອງກໍຕັດສິນໃຈໄປຢູ່ປະເທດໄທເນາະພີ່ນ້ອງ. ກໍຢູ່ໃນຊ່ວງທີ່ແບບວ່າຈົດທະບຽນສົມລົດນຳແດ່ເນາະພີ່ນ້ອງ ແລ້ວກໍນ້ອງກໍແບບວ່າມີລູກນຳຫັ້ນນະ. ການວ່າເຮົາໄປໃຊ້ຊີວິດຢູ່ປະເທດໄທນະ ຄວາມສະດວກສະບາຍຫຼາຍຢ່າງເນາະພີ່ນ້ອງເນາະ. ແຮ່ງກ່ຽວກັບຄົນທ້ອງບອກເລີຍວ່າສຳຄັນຫັ້ນນະພີ່ນ້ອງ. ໂຮງພະຍາບານເອີຍ ການຝາກທ້ອງເອີຍ ອີ່ຫຍັງແບບນີ້ສຳຄັນເດ້ ກ່ຽວກັບຄົນທ້ອງເນາະ. ສາວຫຼ້າກໍເຫັນນ້ອງໄປຢູ່ຝັ່ງໄທເປັນຫຼັກເນາະພີ່ນ້ອງ. ແລ້ວກໍເກີດລູກຢູ່ຝັ່ງໄທ ກໍບອກເລີຍວ່າທຸກສິ່ງທຸກຢ່າງເຂົາເຈົ້າພ້ອມນະພີ່ນ້ອງ. ຄືຢ່າງນ້ອງດີມນີ້ກໍ ເພິ່ນກໍເປັນເບົາຫວານໃນຂະນະຕັ້ງຄັນນະພີ່ນ້ອງ ເພິ່ນກໍຄວບຄຸມອາຫານເນາະ. ສາວຫຼ້າກໍເຫັນຕາມຄລິບຫັ້ນແຫຼະ ເພິ່ນກໍອັບເດດລົງໂຊຊຽວຕະຫຼອດຫັ້ນນະ ວ່າເພິ່ນມີອາການນີ້ນະ ເພິ່ນເປັນຫັ້ນເປັນນີ້ນະ ນະພີ່ນ້ອງ. ຈົນຮອດມື້ເພິ່ນຄອດເນາະພີ່ນ້ອງ ສາວຫຼ້າກໍໄດ້ເບິ່ງຄລິບທີ່ເພິ່ນປວດທ້ອງ ແລ້ວກະໄປໂຮງບານຕອນທ່ຽງຄືນຫັ້ນນະພີ່ນ້ອງ. ພໍແປັບໜຶ່ງກະຄອດລູກເນາະພີ່ນ້ອງເນາະ. ນ້ອງກະຄອດອອກມາໃນນ້ຳໜັກຢູ່ໃນທີ່ 2600 ກວ່າເນາະພີ່ນ້ອງ. 2 ໂລກວ່າໆແຫຼະພີ່ນ້ອງ ກໍຄ່ອນຂ້າງທີ່ສົມບູນເນາະພີ່ນ້ອງເນາະ ໃຊ້ຄຳວ່າສົມບູນເລີຍແຫຼະ. ແຕ່ໂຕນ້ອຍກໍບໍ່ເປັນຫຍັງຫັ້ນນະພີ່ນ້ອງ. ບອກເລີຍວ່າການແພດທຸກມື້ນີ້ເຂົາເຈົ້າທັນສະໄໝຫັ້ນນະພີ່ນ້ອງ. ເຖິງຊິຕົວນ້ອຍ ເຮົາກໍມາອົບເອົາ ເຮົາມາບຳລຸງເອົາ ແລ້ວກໍແປັບດຽວຕົວໃຫຍ່ແນ່ນອນເນາະພີ່ນ້ອງເນາະ. ແຮ່ງເດັກນ້ອຍທຸກມື້ນີ້ ໂອ້ຍ ສານອາຫານເຂົາເຈົ້າຫຼາຍນະພີ່ນ້ອງ ແປັບດຽວແບບໂຕບັກໃຫຍ່ເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າເຫັນແລ້ວ ສາວຫຼ້າກໍຕ້ອງຂໍສະແດງຄວາມຍິນດີກັບນ້ອງດີມເດີເນາະ. ສ່ວນຊື່ຂອງລູກນ້ອງດີມນີ້ກະນ້ອງຟີມ ຫຼືວ່ານ້ອງພິມນີ້ແຫຼະພີ່ນ້ອງ ກໍເປັນຊື່ທີ່ໜ້າຮັກເດ້ພີ່ນ້ອງ. ໜ້າຕາກໍບອກເລີຍວ່າສະສວຍໄດ້ແມ່ເນາະພີ່ນ້ອງເນາະ. ແມ່ກໍເປັນຄົນທີ່ແບບໜ້າຕາສະສວຍຢູ່ແລ້ວນະ ລູກອອກມາແຮ່ງສວຍເນາະພີ່ນ້ອງເນາະ. ທັງຍ່າທັງແມ່ກໍພາກັນໄປຢ້ຽມໄປດູແລນະພີ່ນ້ອງ. ເຫັນແລ້ວ ແລ້ວກໍອົບອຸ່ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ. ບາຍ.